ໃນວັນທີ 18 ຕຸລາ 2025 ທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຄຳມ່ວນ ໄດ້ຈັດກິດຈະກຳເຕະບານມິດຕະພາບ ເພື່ອຮັດແໜ້ນຄວາມສາມັກຄີກັບບັນດາກຸ່ມຫົວໜ່ວຍທຸລະກິດເມືອງຄູນຄຳ ແຂວງຄຳມ່ວນ, ໂດຍມີທ່ານ ພູມະໂນ ລາຊະຈັກ ຫົວໜ້າສາຂາທະນາຄານການຄ້າຕ່າງປະເທດລາວມະຫາຊົນ ແຂວງຄຳມ່ວນ, ທ່ານ ສຸລິຍັນ ພັນທະມິດລາດ ຄະນະປະທານສະມາຄົມຫົວໜ່ວຍທຸລະກິດເມືອງຄູນຄຳ ພ້ອມດ້ວຍພະນັກງານທະນາຄານການຄ້າແຂວງຄຳມ່ວນ ແລະ ນັກທຸລະກິດເມືອງຄູນຄຳເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນການພົບປະແລກປ່ຽນບໍລິການ ແລະ ຮັດແໜ້ນຄວາມສາມັກຄີຮັກແພງລະຫວ່າງທະນາຄານການຄ້າຕ່າງປະເທດລາວມະຫາຊົນ ສາຂາແຂວງຄຳມ່ວນ ແລະ ຫ້າງຮ້ານຫົວໜ່ວຍທຸລະກິດເມືອງຄູນຄຳ ທີ່ໄດ້ຮ່ວມກັນສະໜັບສະໜູນກິດຈະກຳຂອງເມືອງ, ພິເສດກໍແມ່ນງານບຸນຊ່ວງເຮືອເມືອງຄູນຄຳ ແຂວງຄຳມ່ວນ ທີ່ຈັດຂຶ້ນໃນວັນທີ 17 ຫາ 18 ຕຸລາ 2025 ນີ້. ທີ່ວ່າມາຮ່ວມກິດຈະກຳໃນມື້ນີ້ ກໍເພື່ອຮັດແໜ້ນຄວາມສາມັກຄີລະຫວ່າງທະນາຄານການຄ້າຕ່າງປະເທດລາວ ກັບບັນດານັກທຸລະກິດທີ່ປະຈຳຢູ່ເມືອງຄູນຄຳຫັ້ນ. ພ້ອມດຽວກັນນັ້ນກໍໄດ້ນຳພາອ້າຍນ້ອງພະນັກງານພາຍໃນສາຂາມາເປີດບູດ ແລ້ວກໍເພື່ອເຮັດການຕະຫຼາດ. ພ້ອມດຽວກັນນັ້ນກໍໄດ້ອຸປະຖຳໃຫ້ແກ່ເມືອງຄູນຄຳຫັ້ນ ຕໍ່ກັບງານບຸນປະເພນີປະຈຳປີຂອງເມືອງຄູນຄຳເນາະ. ກະເພື່ອເຮັດໃຫ້ຄວາມພົວພັນລະຫວ່າງທະນາຄານການຄ້າກັບບັນດາເມືອງເນາະ ມີຄວາມຮັກແໜ້ນເນາະ. ກະຂ້າພະເຈົ້າກໍຂໍຂອບອົກຂອບໃຈທາງສື່ມວນຊົນເນາະ ທີ່ໄດ້ໃຫ້ການຕິດຕາມສື່ຂ່າວໃນມື້ນີ້ເນາະ ຂໍຂອບໃຈ. ກິດຈະກຳເນາະ ການຮັດແໜ້ນຄວາມສາມັກຄີລະຫວ່າງທະນາຄານການຄ້າຕ່າງປະເທດ ສາຂາແຂວງຄຳມ່ວນ ແລະ ກະໜ່ວຍບໍລິການເມືອງຄູນຄຳເນາະ ເພິ່ນມາຢ້ຽມຢາມແລກປ່ຽນກັບພວກເຮົາ ແລະ ສະນັ້ນແລ້ວມື້ນີ້ກະພວກເຮົາກໍໄດ້ຕ້ອນຮັບເພິ່ນເນາະ ໃນການປະສານສົມທົບເນາະ. ໃນມື້ນີ້ກໍມີບັນດາຫົວໜ່ວຍທຸລະກິດຕ່າງໆທີ່ເຂົ້າຮ່ວມນຳ ເປັນຕົ້ນແມ່ນກຸ່ມທຸລະກິດການທ່ອງທ່ຽວ, ກຸ່ມທຸລະກິດບ້ານພັກໂຮງແຮມ ແລ້ວກະບັນດາຫົວໜ່ວຍກະສິກຳຕ່າງໆເນາະ, ກຸ່ມຢາງພາລາ ແລ້ວກະກຸ່ມຜະລິດຢາສູບຂອງເມືອງຄູນຄຳ ແລະ ນອກຈາກນີ້ກໍມີບັນດາຫ້າງຮ້ານຕ່າງໆທີ່ໄດ້ເຂົ້າຮ່ວມນຳພວກເຮົາຢ່າງຄັບຄາໜາແໜ້ນເນາະ. ແຕ່ວ່າກໍໜ້າເສຍດາຍ ເພາະວ່າມື້ນີ້ກໍຖືກມື້ທີ່ວ່າເພິ່ນແຂ່ງຂັນເຮືອຊ່ວງປະຈຳເມືອງຄູນຄຳຂອງເຮົາ. ສະນັ້ນແລ້ວນີ້ ບັນດາຂາເຊຍກໍບໍ່ຢາກໜາຕາປານໃດ. ແຕ່ເຖິງຢ່າງໃດກໍດີເນາະ ຄວາມຮັດແໜ້ນສາມັກຄີຂອງພວກເຮົາກໍຍັງໝັ້ນໜຽວຢູ່ ແລະ ກໍພວກເຮົາມີຄວາມມ່ວນຊື່ນຫຼາຍເນາະ ທີ່ວ່າໄດ້ປະກອບສ່ວນໃນກິດຈະກຳໃນມື້ນີ້. ຂໍຂອບໃຈ.